Yeah, we gotta get all the dry clean up, you know. ຄວາມສະອາດ you know. My house, you know. The reason I didn't get no chance to do anything around the house 'cause always out, go. Now, you know, I'm trying to spend time with myself. It's not like you spend time with yourself. You spend time with yourself, you're more focused, you're more concerned about life and everything. Think about your future and all that stuff. Can't be out all the time. Be out all the time, be procrastination. Put off till tomorrow. I'ma do this today. I'ma do this tomorrow. I'ma do this next week. I'ma do this next month. I'ma do this next year. 5 year gone, you haven't done nothing. Yeah. So I'm just trying to focus on myself right now. Do some housework, some, you know, something. Yard work. Little leaf. ຄືບໍ່ຈອງເງິນ ບໍ່ມີໄດ້ຈັ່ງໃດ ຈັ່ງຊີ້ນັ້ນ ບໍ່ມີໃຜ ເອົາ ບໍ່ຄືເຈົ້າເຮັດວ່າຫຍັງ ເຈົ້າເປີດເພງໃຫ້ຜູ້ໃດຟັງ ໂອ້ຍ ກໍ 2,000 ກວ່າຄົນພຸ້ນເດີ. ป๊าด ຄົນມາແຕ່ທາງໃດ ມາເອົາບຸນເຂົາເຮັດແລ້ວຄັບ. ລາຍການດີເດ້ຄັບ ໄປສິ້ນເດືອນມາບໍ່ມີເງິນໄປເສຍຄ່າບິນຄ່ານ້ຳຄ່າໄຟ ບໍ່ຕ້ອງມາຖ້າຊື້ບັດເຂົາ ຊື້ບັດ 299 ຟັງບ່າວເກດໄດ້ອາທິດໜຶ່ງ ບໍ່ມີເດ້ຄັບ. ເພາະວ່າໄປຂາຍບັດລະ 200 ຂ້ອຍຂຶ້ນລົງເປັນຜູ້ໃຊ້ເລີຍ ຢາກໃຊ້ບັດເງິນກັບປານນັ້ນ ຄືນ້ອງຄືການເງິນ ຄິດຮອດຄຳຕ້ອງມີເກນທຳ ຜູ້ຊ່ວຍຊ່ວງທີ່ມອງ ພວກເປັນກອງແລ່ນກໍຄືນຳໄວ້ກິນໃນ ພໍປານສູງປານຫ້ອງ ພໍປານວ່າໄດ້ ຊິເຮັດໃຫ້ You know what? I make this myself. This will be a, what's that? Squishy. A loud squishy, so I just cut. So it's making a little red. This way, not a long way. Boom. Now I just gotta pick it up now. Let's go to the next section. Welcome back, Lao. Let's go get this section right here done. Right, right, right. Maybe they ain't got much trash in here, just try to leave. I'll probably move the trash over there. Move the leaf. All the leaf over. Yep. ອັນນີ້ພວກເຮົາບໍ່ໄປເດ້ເນາະ. ແຖວໆນີ້ແຫຼະ ບ່ອນເຮົາເບິ່ງຈັງຫວະວ່າລົດມັນມາຢຽບຫັ້ນນະ. ຄັບ ລົດອ້າຍຄັບໄປໃສ? ຮະ? ລົດອ້າຍຄັບ ເບິດນ້ຳມັນ ເບິດນ້ຳມັນ ຖິ້ມຢູ່ກາງທາງ. ແກ່ເດີ ໄປແກ່ຊ່ອຍບໍ່? ແກ່ຊ່ອຍຄົນຂັບ ເຂົາເຊົາຂາຍນ້ຳມັນ ແຕ່ບໍ່ມີນ້ຳມັນເລີຍ. ບໍ່ ມັນບໍ່ມີລາວເດ້ ແກ່ບໍ່ແກ່. ບໍ່ມີນ້ຳມັນເລີຍ. ມັນບໍ່ມີບ່ອນແກ່. ເຂົາບໍ່ໃຫ້ກະຕຸກອີກ. ບໍ່ໃສ່ກະຕຸກ ຕ້ອງເອົາລົດມາ ບໍ່ລົດມາ ບໍ່ ຄັນບໍ່ລົດມາບໍ່ໃຫ້. ເສິກໃຫຍ່ເລີຍ. ແມ່ນ. Get to work. Let's get to work. ພໍ່ຄຳ ຈຸກຸ ເມື່ອຍ ເມື່ອຍ. ລົງມາ. So we done for the day. Oh, Look how nice and neat. And the kid come hang out today too. ໂອ້ຍ ກ້ອງມານີ້ ມາສະບາຍດີນະ. ສະບາຍດີ FC ສະບາຍດີ ສະບາຍດີ ມາສະບາຍດີ. ມາບອກຊື່ນະ ບອກຊື່ນະ ນາດມານີ້. ສະບາຍດີ ເຮົາຊື່ນາດ. ສະບາຍດີ ຊື່ສິນ. ສະບາຍດີ ເຮົາຊື່ນ້ຳ. ມາເບິດທຸກຄົນ ມາ ມານີ້ ມານີ້ ອີຫຼ້າ ມານີ້. ສະບາຍດີ ເຈົ້າຊື່ລາລາ. ສະບາຍດີ ຊື່ອາງຸ່ນ. ອາງຸ່ນ ເຈົ້າເດ້ດາ? ສະບາຍດີ ຊື່ໂຊກ. ຊື່ໂຊກ ອໍ ເທົ່ານັ້ນເດ້ດາ ຮະ ຄືໄປລີ້ຢູ່ຕົ້ນໄມ້ຫັ້ນນະ ຮະ? ພີ່ບັກຫຼ້າເອີຍ. ມາສະບາຍດີນະ ຄືບໍ່ຫຼິ້ນນຳໝູ່ນະ ຮະ? ຮະ ສະບາຍດີ. ສະບາຍດີ ຊື່ໆ ຄືບໍ່ຫຼິ້ນນຳໝູ່ ຮະ? ບໍ່ນັ່ງຫຼິ້ນນຳໝູ່. ເອົາ ສະບາຍດີ ອານິໄສ. ສະບາຍດີ ຢູ່ດີມີແຮງ. ເອົາ ຊ່ວຍວຽກ ມາຊ່ອຍ ຄຳນະ ອັນເຮັດປັບໜ້າດິນບ້ານ ເພາະວ່າມັນຊິເອົາລົດ ເບິດມື້ ຂຶ້ນມາທ່ຽວຢູ່ນີ້. ມັນຈັ່ງຊິສະດວກເນາະ ຈັ່ງບໍ່ມີຂຸມ. ບໍ່ມີຂຸມ ແລ້ວໃຫ້ຜູ້ເລັກເດັກນ້ອຍນີ້ເພິ່ນຫຼິ້ນກິລາ ເພິ່ນມັກມາຫຼິ້ນນີ້ເດ້. ແມ່ນ ເດັກນ້ອຍມາຫຼິ້ນ. ໂອ້ ມັນມ່ວນດີ. ຈານີ້ມີແຕ່ເດັກນ້ອຍເດີມາຫຼິ້ນແຕ່ເນາະ. ມີບ້ານ ມີໝ່ອງເຂົາຫຼິ້ນແດ່ນີ້. ຮາກໄມ້ກໍຊິເອົາອອກເນາະ ຕົວນັ້ນ. ພື້ນທີ່ມັນກວ້າງ ຈອດລົດ ແລ້ວກໍມາຫຼິ້ນຕີດອກ ຕີເທນນິດ ປີກໄກ່ຢູ່ນີ້. ແມ່ນ ມັນຈັ່ງເຂົາແລ່ນ ເຂົາລົ້ມໃສ່ເນາະ ລົ້ມໃສ່ເຈັບເຂົາເຈົ້າເນາະ. ແມ່ນ ໂຕ ມື້ອື່ນກ່ອນຊິໄປຫາຄຳຫຼ້າມັນກ່ອນ ໃຫ້ເພິ່ນມາເບິ່ງ ເອົາເລື່ອຍຕັດໆ ມາເບິ່ງ. ໂອ້ ແມ່ນແຫຼະ ສະບາຍ. ມື້ນີ້ກໍອາກາດດີເນາະ ມື້ນີ້ເນາະ. ອາກາດ ບໍ່ຮ້ອນປານໃດ. ອາກາດຢູ່ເມືອງລາວປະມານມື້ນີ້ 25 ຫຼື 26. ອາກາດດີ. ຈັ່ງໃດນະ? ສະບາຍດີ. ອານິໄສ ພີ່ນ້ອງອາເມລິກາເຂົາຢາກຖາມຫັ້ນນະວ່າ ພວກເຮົາຫັ້ນນະ ຜູ້ທີ່ຖືກສົ່ງມາຫັ້ນນະ ເຈົ້າຄິດຈັ່ງໃດນຳພວກເຂົາເຈົ້າ ວ່າຄິດວ່າຈັ່ງໃດຫັ້ນນະ ວ່າເຂົາຢາກຖາມຫັ້ນນະວ່າ ສະເພາະຜູ້ທີ່ສົ່ງມານີ້ຫວາ? ແມ່ນ ຜູ້ທີ່ສົ່ງມາ. ກໍຖືວ່າອີງໃສ່ແນວທາງຂອງພັກຂອງລັດເນາະ ເພິ່ນກະຮັບຮອງ ຖືວ່າຈິງໃຈຮັບ ເພິ່ນກໍບໍ່ມີບັນຫາ ເຮົາມາເອົາຄວາມຮູ້ຄວາມສາມາດ ເອົາຊັບ ເອົາທຶນຮອນຂອງເຮົາທີ່ມີມາພັດທະນາປະເທດ ເດີນໄປດ້ວຍກັນ. ເຮັດແນວໃດບ້ານເມືອງເຮົາຊິມີຄວາມສະຫງົບ ແນວໃດຊິຈະເລີນ ເອົາຄວາມຮູ້ມາພັດທະນາ ເອົາຊັບມາ ຈະເຮັດທຸລະກິດດ້ານໃດດ້ານໜຶ່ງກໍໄດ້ ຂາຍເຄື່ອງຂາຍຂອງ ຫຼືເຮັດທຸລະກິດອອນລາຍ ເຮັດສິ່ງທີ່ມັນບໍ່ຜິດກົດໝາຍ. ແມ່ນ ຫັ້ນນະ ເພາະວ່າເຮົາກໍຄົນລາວດ້ວຍກັນເດ້. ແມ່ນ ເພາະເຮົາຊິເອີ້ນວ່າ ເຮົາບໍ່ເອີ້ນວ່າຟັງຄວາມອອນລາຍທາງອື່ນຫຼາຍ ເຮົາມາເຈີຕົວຈິງ ຄົນລາວມັນກໍບໍ່ແມ່ນເປັນຄົນທີ່ແລ້ງນ້ຳໃຈ. ແມ່ນ ຫັ້ນນະ ກໍຮັກແພງກັນແບບນີ້ເນາະ. ແພງກັນ ແມ່ນແຫຼະ. ກໍມາ ຄັນຖືກໄລ່ສົ່ງມາແລ້ວກໍມາສ້າງບ້ານເຮົາ. ແມ່ນແຫຼະ ມາສ້າງ ມາຢູ່ບ້ານເຮົາ ມາສ້າງເຮັດໃຫ້ຈະເລີນ ເອົາຄວາມຮູ້ຢູ່ອາເມລິການີ້ມາໃຊ້ຢູ່ເມືອງລາວນີ້ນະ. ແມ່ນ. ກໍມາຊ່ອຍບ້ານ ຊ່ອຍແບບເຮົາເຮັດຢູ່ນີ້ດຽວນີ້ນະ. ເຮົາມາເຮົາກໍເປັນຄົນລາວແລ້ວເດ້. ແມ່ນ. ເຮົາກໍຮູ້ ເອີ້ນວ່າວັດທະນະທຳບ້ານພໍ່ບ້ານແມ່ເຮົາຢູ່ນີ້ເດ້. ແມ່ນ ເຮົາກໍມາສ້າງ ແນວນີ້ມັນຊິຈົບຊິງາມ ແນວນີ້ມັນຊິດີ ກໍຄືມານີ້ແຫຼະ ເປັນພີ່ເປັນນ້ອງກັນໝົດ. ເອີ້ນວ່າເຮົາຢູ່ປະເທດຈະເລີນເນາະ ແລ້ວຄວາມຄິດຄວາມອ່ານເຮົາມັນສູງຫັ້ນນະ ແລ້ວນຳຄວາມຮູ້ຕົວນັ້ນມາພັດທະນາຢູ່ນີ້. ແມ່ນ. ວ່າຊິເຮັດທຸລະກິດ ເອີ້ນວ່າເປັນອະສັງຫາລິມະຊັບບໍ ຫຼືວ່າເປັນທຸລະກິດແບບສ່ວນບຸກຄົນບໍ? ສ່ວນໃຫຍ່ກໍສ່ວນບຸກຄົນນັ້ນແຫຼະຫຼາຍກວ່າ. ເອີ ຄ່ຳແລ້ວ. ເອີ້ນວ່າຊິເຮົາພັດທະນາຊີວິດຂອງເຮົາໃຫ້ມັນດີຂຶ້ນ. ແມ່ນ ໃຫ້ບ້ານເຮົາຈະເລີນເນາະ. ແມ່ນ ບ້ານຈະເລີນ. ເລື່ອງຄວາມຄິດຄວາມອ່ານຂອງຄົນລາວແລະ ສ່ວນໃຫຍ່ມັນ ເຂົາເຈົ້າບໍ່ຖືສາດອກເລື່ອງອັນນີ້. ເຮົາມາ ເຮົາກໍເປັນຄົນດີເນາະ. ຢູ່ພຸ້ນເຮົາກໍກຳນົດຂອງ ເອີ້ນວ່າຄວາມຜິດ ຫຼືວ່າອີ່ຫຍັງຕ່າງໆ ເຮົາເຮັດຢູ່ນັ້ນ ຍາມມັນໝົດກໍໝົດ ກົດໝາຍມັນກຳນົດໄປຕາມນັ້ນ. ຢູ່ບ້ານເຮົາກໍແນວນັ້ນ ເມື່ອເຮົາໃຊ້ແລ້ວມັນກໍໝົດ ເຮົາກໍບໍ່ມີເວົ້າຫຍັງກັນ ຄັນເວົ້າມັນກໍຜິດກົດໝາຍ ຖືວ່າເຮົາໃຊ້ແລ້ວເດ້. ແມ່ນ ກໍຄືເຮົາຢືມເງິນໝູ່ນີ້ແຫຼະ ຂ້ອຍຊິໃຊ້ທັງຕົ້ນທັງດອກ ຂ້ອຍໃຊ້ໝົດແລ້ວກໍແລ້ວ ບໍ່ໄດ້ມີຫຍັງ. ບັດນີ້ ໂອ້ຍ ເລື່ອງເຮົານີ້ນະ ກໍຈັກຈັ່ງໃດເນາະ. ໃຊ້ເປັນ 20 ປີແລ້ວກໍຍັງ ໂອ້ ທີ່ຈິງກົດໝາຍລາວມັນ 10 ປີເນາະ. 10 ປີມັນກໍຫາຍໄປເນາະ. 10 ປີກໍຫາຍ. ອັນນີ້ມັນຕະຫຼອດຊີວິດເລີຍ. ໂອ້ ອັນນັ້ນມັນບໍ່ໄດ້ ມັນເອີ້ນວ່າ ແມ່ນ ຄວາມອະຄະຕິຫຼາຍໂພດ. ມັນເລີຍນຳທາງນະ. ໂອ້ ແມ່ເຮົາມາ ແມ່ເຮົາບໍ່ໄດ້ມານີ້ຄືເກົ່າ. ແມ່ນບໍ່? ແມ່ເຮົາມາຢູ່ແບບຢູ່ແຖວໂຮງຮຽນເລີຍ ແມ່ເຮົາຢູ່ມານະ. ອໍ ເຮືອນແມ່ເຮົາຢູ່ຫັ້ນ. ອໍ ຢູ່ແຖວໂຮງຮຽນແຟນເຈົ້າ. ອໍ ແຖວໂຮງຮຽນນະ. ອໍ ຢູ່ຂ້າງກັນ. ເຮົາມາຢູ່ເມືອງລາວ ຕັ້ງໃຈໃໝ່ ສ້າງຊີວິດໃໝ່ ເຮົາກໍມີພີ່ນ້ອງໃໝ່. ຄ່ຳແລ້ວ ໄວ້ໄປອາບນ້ຳ. ມີເພື່ອນຮ່ວມອຸດົມການໃໝ່. ເຮົາກໍມາຊ່ອຍສັງຄົມຫຼາຍຢ່າງ ເຮົາກໍເອີ້ນວ່າເປັນຜົນງານຂອງເຮົາເດ້. ແມ່ນ ກໍຄືຈັ່ງຊີ້ແຫຼະ ເຮົາມາເຮັດຢູ່ນີ້ກໍມີຜົນງານ. ຮະ ບໍ່ແມ່ນໂທມາໃຫ້ເມືອແລ້ວຫວາ? ເບິ່ງເລີຍ ມື້ນີ້ເຮັດເບິດມື້ເລີຍນະ. ເອົາສັ່ງລົດທຣັກມາ ເອົາຂີ້ດິນໃສ່ ແລ້ວກໍມີໝ່ອງຫຼິ້ນໃຫ້ you know, stuff for the kid to activity to play. So I might get him some more ball and do a lot of stuff with the kid around here, you know. Well, it's nighttime, you know. So I'll probably cut this short, guy, you know. ຂອບໃຈເດີພໍ່ແມ່ພີ່ນ້ອງທີ່ຕິດຕາມເຮົາມາ. ມື້ນີ້ຊິໄດ້ຢຸດໄປກ່ອນ. Thanks everybody for following, like, comment, subscribe. Catch me on the next video. Thanks.